ສະບາຍດີ ບັນຍາກາດຍາມເຊົ້າມື້ນີ້ ສະບາຍດີເນາະ. ມື້ນີ້ເລີ່ມຕົ້ນອອກໄປວຽກມື້ທີສອງຂອງຫຼ້ານ້ອຍ. ອາກາດກໍຈະເຢັນໆແຫຼະມື້ນີ້ນະ. ໄປ let's go ປິ່ນໂຕພ້ອມ ໄປເອົາອາຫານ. ຫ້ອງອາຫານຢູ່ພຸ້ນເນາະ. ໂອ້ ຄືວ່າມີຝົນຝອຍໆ ໄດ້ນີ້. ໂອ້ ຝົນຕົກຕົວະນີ້ ຝົນລົງມິດລະ ງຽບໆ. ເຮົາຈະໄປຍ່າງໄປເອົາອາຫານນຳກັນ. ຝົນຄືຊິຕົກ ແຕ່ວ່າຕົກແລ້ວ ມິດລົງໜ້ອຍ ມິດຍິບໆໆ. ແຄມຄົນນອນກໍຈະປະມານນີ້ເນາະ ແຕ່ລະແຄມ. ໂອ້ ອາກາດກໍໜາວ ຝົນກໍຕົກອີກ. ເອົາເສື້ອກັນໜາວມາຜືນດຽວ ຕາຍແທ້. ຄິດວ່າຊິບໍ່ໜາວແລ້ວຊັ້ນດອກ. ວຽກເຊົ້າໆ ພະນັກງານບໍລິສັດເຂົາແທ້ໆ ເຂົາເຈົ້າໄປແຕ່ 5 ໂມງເຄິ່ງນະ ຕີ 5 ເນາະ ຕີ 5 ເຄິ່ງເຂົາໄປນະ. ອັນນັ້ນຈະເປັນຫ້ອງອາຫານ ກໍຈະລ້າງມືຢູ່ນີ້. ນີ້ກໍຈະເປັນບ່ອນອ່າງລ້າງມືເນາະ. ຫຼັງຈາກລ້າງມືແລ້ວ ເຮົາກໍຍ່າງເຂົ້າໄປ. ບັນຍາກາດຫ້ອງອາຫານ. ອັນນີ້ຈະເປັນໂສມໜ້າໃໝ່ເນາະ. 2 ປີກ່ອນຫັ້ນເພິ່ນຍັງບໍ່ໄດ້ເຮັດອັນນີ້ ແຕ່ວ່າມາປີນີ້ເພິ່ນເຮັດອັນນີ້ແລ້ວເນາະ ກໍຖືວ່າງາມຂຶ້ນ ສະດວກສະບາຍຂຶ້ນ. ຫຼັງຈາກນັ້ນເຮົາກໍຈະຍ່າງໄປຂຶ້ນລົດເມເນາະ ເອົາອາຫານແລ້ວ ແລ້ວກໍ 7 ໂມງເຄິ່ງເນາະ ທີ່ຈະໄປແຕ່ລະມື້ຫັ້ນ. ເພາະວ່າພະນັກງານລັດຖະບານທີ່ມາປະຈຳນີ້ຈະໄປທ່ຽວ 7 ໂມງເຄິ່ງ. ແລ້ວກໍຈະໄປຖ້າລົດເມ. ອັນນີ້ກໍຈະເປັນຍິມເນາະ ອອກກຳລັງກາຍໄດ້ທຸກຢ່າງ. ທາງນີ້ກໍທຸກຢ່າງກໍຄືວ່າຟຣີເນາະ ເຂົ້າຫ້ອງຍິມຟຣີ ຫຼິ້ນກິລາຟຣີ ກິນເຂົ້າຟຣີ ນອນຟຣີ ປະມານນີ້. ເພາະວ່າເພິ່ນມີອັດຕາໃຫ້ເນາະ ຕ່າງຫາກ ອັດຕາກິນຕ່າງຫາກ ແລ້ວກະທຸກຢ່າງບໍລິການຟຣີ. ຢູ່ນີ້ຖືວ່າໂອເຄຫຼາຍ ເພາະການເປັນຢູ່ ຫຼືວ່າການໃຊ້ຊີວິດ ຖືວ່າດີຫຼາຍ. ບໍ່ໜາວປານໃດເນາະມື້ນີ້ເນາະ 16 ອົງສາ. ບໍ່ໜາວປານໃດ ອາກາດເຢັນ 16 ອົງສາ. ງົງເລີຍ. ອັນນີ້ເພິ່ນເປົ່າເຫຼົ້າ ເປົ່າແອລກໍຮໍທຸກມື້. ອັນນີ້ຖ້າລົດເມ. ນີ້ຕິລົດມາຮັບເຮົາ ແມ່ນບໍ່? ລົດເມມາຮັບແລ້ວ. ຫຼັງຈາກຂຶ້ນລົດເມເນາະ ເຮົາກໍຈະມຸ່ງໜ້າໄປຫ້ອງການເນາະ. ລຸກແຄມຫີນສົ້ມໄປຫ້ອງການຈະໃຊ້ເວລາຢູ່ປະມານ 10 ນາທີ ຫຼື 11 12 ນາທີ ປະມານນັ້ນເນາະ ເພາະວ່າມັນຈະຢູ່ຄົນລະບ່ອນ ໜ່ວຍພູຟາກນີ້ ແລ້ວກະໂຮງງານ. ອັນທີ່ເຮົາເຫັນຄວັນຕວດໆຢູ່ຫັ້ນແມ່ນໂຮງງານເນາະ ຈະເປັນໂຮງງານທີ່ວ່າເພິ່ນຫຼອມ. ອັນນີ້ກໍບັນຍາກາດຂ້າງທາງທີ່ເຮົາເດີນທາງໄປ. ສ່ວນຫຼາຍຢູ່ນີ້ເຂົາຈະໃຊ້ລົດເມ ແລ້ວກະລົດກະບະເນາະ ແລ້ວກະລົດເມນ້ອຍໜ້ອຍໜຶ່ງເນາະ ເພາະວ່າລົດເມໃຫຍ່ຫຼາຍຄັນເຕີບ ເພາະວ່າລົດເມໃຫຍ່ໄວ້ສຳລັບຮັບພະນັກງານຢູ່ນອກ ຢູ່ເມືອງເຂົ້າມາໃນເຮັດວຽກເນາະ. ອັນນີ້ໂຮງງານເດີທຸກຄົນເດີ ອັນນີ້ໂຮງງານຫຼອມ. ອັນນີ້ຈະເປັນໂຮງງານຫຼອມທອງເນາະ ຫຼອມທອງແດງ ບໍ່ແມ່ນໂຮງງານຕົ້ມຄຳເດີ. ອັນນີ້ຈະເປັນໂຮງງານຫຼອມທອງແດງ. ຫຼັງຈາກນັ້ນເພິ່ນຕົ້ມຢູ່ນີ້ເນາະ ແຕ່ວ່າສາງນີ້ ສາງໂຕນີ້ນະ ຈະເປັນບ່ອນທີ່ວ່າໄວ້ເກັບໄວ້ທອງເນາະ ເກັບໄວ້ທອງແດງ. ແຕ່ຖ້າວ່າຜູ້ໃດແບບບໍ່ເຄີຍເຫັນກໍໄປຍ້ອນເບິ່ງເນາະ ເມື່ອກ່ອນລາວນ້ອຍໄປຖ່າຍໂຮງງານທອງ ໂຮງງານທອງແດງໃຫ້ເບິ່ງແລ້ວເນາະ ແຕ່ກ່ອນ ຫຼາຍໆປີຫຼັງພຸ້ນແຫຼະ ເພາະວ່າມານີ້ກໍບໍ່ໄດ້ມາເທື່ອແລກເນາະ ມາຫຼາຍຮອບແຮງແລ້ວເນາະ. ນີ້ເຮົາກໍມຸ່ງໜ້າມາເພື່ອເຮົາຈະໄດ້ໄປຫ້ອງການລາວນ້ອຍເນາະ. ຫ້ອງການລາວນ້ອຍຈະຢູ່ອັນຫ້ອງການກິດຈະກຳວັດຖຸບູຮານເນາະ ກໍເພາະວ່າມານີ້ກໍຈະວຽກຫຼັກໆ ກໍຄືຈະແມ່ນອັນເຮັດວຽກກ່ຽວກັບການອະນຸລັກຮັກສາວັດຖຸບູຮານ ຫຼືວ່າຂຸດຄົ້ນວັດຖຸບູຮານ ຫຼືວ່າກອບກູ້ວັດຖຸບູຮານ ພົບທີ່ມັນພົບໂດຍບັງເອີນ ກໍຄືພວກອັນໜ່ວຍງານ UXO ຫຼືວ່າໜ່ວຍງານອື່ນໆ ທີ່ວ່າເຂົາເຈົ້າຢູ່ພາກສະໜາມພົບວັດຖຸບູຮານ ເຮົາກໍຈະໄປລົງກອບກູ້ເນາະ. ໂອ້ຍ ລືມບອກ ບໍ່ມີເອັກໂປບໍ່? ນີ້ ຫຼັງຈາກປັດກິນເຂົ້າ ເຂົ້າຫ້ອງອາຫານບໍ່ໄດ້ເນາະ ເຮົາກຳລັງຈະຍ່າງໄປຫ້ອງການໃຫຍ່ ເພື່ອຈະໄປຕໍ່ບັດ. ໂອ້ ມີໝາກຫຸ່ງເດ້ ຊິບໍ່ໄດ້ມາລັກບໍ ຕຳຫຸ່ງເນາະ. ອັນນັ້ນຈະເປັນຫ້ອງການໃຫຍ່ ເປັນຕຶກແອດມິນ ຕຶກສ່ວນລວມ ສູນລວມວ່າຊັ້ນຊະ. ແລ້ວທາງໜ້າເຮົານີ້ກໍຈະເປັນຕຶກໜ່ວຍງານເກັບກູ້ລະເບີດເນາະ. ມາຮອດນີ້ເນາະ ປ່ອຍທາງໃຫ້ລົດໄປກ່ອນ ກໍຄືວ່າຖ້າມີລົດມາແຕ່ຟາກນັ້ນເນາະ ເຮົາຕ້ອງຢຸດຖ້າເພື່ອໃຫ້ລົດໄປກ່ອນ ບໍ່ແມ່ນວ່າຂ້າມໄດ້ເລີຍເດ້. ອໍ ໝາກລະເບີດ ອັນນີ້ຂອງແທ້ເດ້ ແຕ່ວ່າເຂົາເຈົ້າມາທາສີໃໝ່ຊື່ໆເນາະ. ໜ່ວຍງານເກັບກູ້ລະເບີດເພິ່ນເກັບມາໄວ້ ເອົາໄວ້ມາເປັນເຄື່ອງປະດັບ. ໂຕເຂົ້າໝ້ຽງກໍມີເນາະ. ເຮົາມຸ່ງໜ້າເພື່ອຈະໄປຕໍ່ບັດ. ອັນນີ້ຈະເປັນລົດອອກສະໜາມ ລົດອອກສະໜາມສ່ວນຫຼາຍຈະເປັນລົດກະບະ ສ່ວນຫຼາຍຈະເປັນລົດຟອດນະ ຟອດເຣນເຈີ. ເຮັດໂຮງ ນີ້ຕໍ່ບັດເປັນທີ່ຮຽບຮ້ອຍແລ້ວ ເປັນຕໍ່ບັດວັນທີ 1 ປີ 2026 ແຕ່ວ່າໝົດອາຍຸມື້ອື່ນເນາະ ແຕ່ວ່າເພິ່ນຈະຈອງໃຫ້ໄປຮຽນ ແລ້ວກໍເຮັດບັດໃໝ່ເນາະ. ໃນບັດກໍຈະມີບ່ອນຕິດຕໍ່ສຸກເສີນໃຫ້. ຕອນນີ້ເຮົາກໍຍ່າງກັບຫ້ອງການ. ດຽວພາຍ່າງໄປເບິ່ງຫ້ອງການ. ມາຮອດນີ້ກໍຈະລົງລົດເມຢູ່ນີ້ເນາະ ແລ້ວກໍຍ່າງໄປຫ້ອງການບັດນີ້ນະ. ຫ້ອງການກໍຈະຕຶກເກົ່າໆແຫຼະເນາະ ຕຶກວັດຖຸບູຮານເນາະ. ນີ້ ແທນໆໆ ຮອດແລ້ວ. ໃນຄົບຮອບ 2 ປີທີ່ບໍ່ໄດ້ມາວຽກຢູ່ນີ້. ຫ້ອງການກິດຈະກຳວັດຖຸບູຮານ ເວີກຊັອບເນາະ. ຮອດຫ້ອງການແລ້ວ ກໍຈະປະມານນີ້ເນາະ. ອັນນີ້ບ່ອນຖ່າຍຮູບວັດຖຸບູຮານ ມັນກໍຈະມີຮູບຕ່າງໆ. ດຽວພາຊົມ. ຜູ້ໃດທີ່ຕິດຕາມລາວນ້ອຍມາດົນກໍຈະຮູ້ວ່າລາວນ້ອຍມາເຮັດວຽກຢູ່ນີ້ປະຈຳເນາະ 10 ປາຍປີແລ້ວທີ່ມາເຮັດວຽກຢູ່ນີ້. ອັນນີ້ກໍຈະເປັນວັດຖຸບູຮານ ລາວນ້ອຍຈະເຮັດວຽກກ່ຽວກັບວັດຖຸບູຮານ. ຖ້າວ່າເປັນ FC ໃໝ່ ຫຼືວ່າຜູ້ມາໃໝ່ເນາະ ທີ່ເຂົ້າມາເນາະ ວຽກງານກໍຈະປະມານນີ້ ແລ້ວກໍຈະໃຊ້ເວລາຢູ່ນີ້ຮອດ 4 ໂມງແລງ ແລ້ວກໍກັບ. ຫ້ອງການກໍຈະປະມານນີ້. ກິນເຂົ້າຄົນດຽວ ຢູ່ຄົນດຽວ ຢູ່ຫ້ອງບັກໃຫຍ່ໆ ຫ້ອງຄົນດຽວ. ອາຫານທ່ຽງ ມາເດີ ກິນເຂົ້າທ່ຽງ. ຫຼັງຈາກເຮັດວຽກແລ້ວກໍກິນເຂົ້າບັດນີ້ເນາະ ມີໄຂ່ ມີຂາໝູເຢຍລະມັນ ມີຜັກລວມ ມີປາທູ ມີສະຫຼັດເນາະ. ມາເດີ ກິນເຂົ້າເດີ. ນີ້ເປັນແຮ່ເນາະ. ຟ້າລົມ ອາກາດດີດີ. ດຽວຈັກໜ້ອຍລົດກໍມາຮັບກັບແຄມເນາະ. ຍາມຄ່ຳຄືນ ກໍຈະປະມານນີ້ເນາະ ຕອນຄ່ຳ. ປ້າຍແຄມ ຍິນດີຕ້ອນຮັບເຂົ້າສູ່ແຄມຫີນສົ້ມ ແຕ່ວ່າມັນຈະມືດໆມົວໆ. ອັນນີ້ກໍຈະເປັນບ່ອນຖ້າລົດເມເນາະ. ແຕ່ວ່າໂມງນີ້ໂມງພັກວຽກແລ້ວ ພວກອັນກະກາງຄືນ ຫຼືວ່າກະກາງເວັນ ເຂົາກໍປ່ຽນກະກັນແລ້ວເນາະ. ຕອນນີ້ ອັນນີ້ຈະເປັນຫ້ອງຢິມ ເຫັນບໍ່ ຄົນອອກກຳລັງກາຍເຕັມຢູ່. ເລີກວຽກແລ້ວກໍຈອດເປັນແຖວແບບນີ້ລະ ຕື່ນເຊົ້າມາກໍໄປໝົດເລີຍລະ. ນີ້ກໍຈະເປັນເດີ່ນເຕະບານ ແຕ່ວ່າມັນມືດໆເນາະ. ທີ່ຮຸ່ງໆພຸ້ນແມ່ນບ່ອນຕີເທນນິສ ຫຼືວ່າຕີບານ. ຢູ່ນີ້ນະ ກິລາເກືອບວ່າມີຄົບວົງຈອນເລີຍ. ເຂົາເຈົ້າມີສະຫວັດດີການດີໆນະ ຢູ່ນີ້ນະ ຄືວ່າຄັກນະ. ຖ້າຜູ້ໃດມາຢູ່ນີ້ ສຸຂະພາບຕ້ອງອັນດັບໜຶ່ງ ຫ້າມເຈັບ ຫ້າມເປັນ ຫ້າມປ່ວຍ ຫ້າມຕາຍ ທີ່ສຳຄັນຄືທຸກຄົນຕ້ອງປອດໄພອັນດັບໜຶ່ງ. ໃກ້ຈະຮອດເດີ່ນຕີດອກລະ. ເດີ່ນຕີດອກ. ໂອ້ ຊິດຢູ່ທາງນັ້ນ. ດຽວໄປຫາເຂົາເຈົ້າກ່ອນ. ມີສີ່ເດີ່ນບັກໃຫຍ່ ແຕ່ກ່ອນກໍມາຕີເນາະ ເວລາມາປະຈຳການກໍຈະມາຕີທຸກມື້ທຸກມື້ ແຕ່ດຽວນີ້ບໍ່ຄ່ອຍປານໃດລະ ບໍ່ໄດ້ຕີ. 2 ປີຜ່ານໄປທີ່ມີລູກ ເກີດລູກ ກໍເລີຍຄິດວ່າຈະບໍ່ໄດ້ຕີອີກລະ ພັກຍາວກ່ອນ ເພາະວ່າຕີດອກມັນຕ້ອງໃຊ້ແຮງຫັ້ນນະ. ອ້າວ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເດີ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່.